ເມືອງສີໂຄດເນາະ ຄົນອິດສະລາມ ຄົນ ສະບາຍດີກັນເບິດສູ່ຄູ່ສູ່ຄົນ. ຕອນນີ້ເຮົາຢູ່ແຖວເຂດບ້ານໂພນສະຫວາດໃຕ້ ໃກ້ໆກັບເຂດໜອງບົວທອງ. ມື້ນີ້ກໍມາສົ່ງລູກຄ້າຄົນອິນເດຍນີ້ລະ ໜ້າຈະແມ່ນຄົນອິນເດຍມາສົ່ງ. ເຂົາເຈົ້າມາທາງນີ້ ເຂົາເຈົ້າມາເຂົ້າອັນນີ້ເນາະ ມັດສະຢິດນີ້ ກຳລັງຮູ້ເດ້ບ່ອນນີ້ ແຕ່ວ່າຢູ່ລາວກໍມີມັດສະຢິດແບບນີ້ ມັດສະຢິດ. ມັດສະຢິດຂອງຢູ່ທີ່ເມືອງສີໂຄດເນາະ ຄົນອິດສະລາມ ຄົນອິດສະລາມເນາະ ເຂົາເຈົ້ານັບຖືສາສະໜາອິດສະລາມແຫຼະ. ເຮົາມາເສັ້ນທາງນີ້ທຸກຄົນ ເສັ້ນທາງຖ້າເຮົາລ້ຽວຊ້າຍກໍລົງໄປດົງນາໂຊກ ລ້ຽວຂວາກໍອອກໄປໜອງດ້ວງ. ນີ້ເຮົາຊິລ້ຽວຂວາອອກໄປໜອງດ້ວງນະທຸກຄົນ. ເມື່ອກີ້ນີ້ມາສົ່ງເຂົາເຈົ້າ ກໍພໍດີເຂົາເຈົ້າເຂົ້າໄປມັດສະຢິດເນາະ ກໍຫຼາຍຄົນເຕີບ ເຫັນເປັນຄົນແບບອິນເດຍ ຄົນອັນນີ້ລະ. ໂອ້ ອ້ອມນີ້ບໍ່ເຄີຍເຂົ້າໄປຈັກເທື່ອເວີຍ ລອງຂີ່ເຂົ້າມາເບິ່ງ. ເຮືອນຫຼັງນີ້ຄືວ່າຄັກຂະໜາດ ມີທາງອອກບໍ່ອ້ອມເດ້? ໂອ້ ແຖວນີ້ຄົນມັດສະຢິດຢູ່ຫຼາຍ ຄົນແບບນັບຖືສາສະໜາອິດສະລາມຢູ່ຫຼາຍ. ອອກເປັນຊອຍຕັນເນາະ ຊິອອກໄປທາງໜອງດ້ວງກ່ອນທຸກຄົນ. ຊິພາທຸກຄົນອອກໄປເບິ່ງຄອງນ້ຳກ່ອນ ແຖວຄອງນ້ຳທີ່ເຂົາເຈົ້າມີແຜນຈະເຮັດຕະຫຼາດກາງຄືນເນາະ. ດຽວໄປເບິ່ງກັນທຸກຄົນ. ມື້ນັ້ນມາເຫັນແຕ່ໜ້າໂຄງການບ່ອນສີໂຄດ ເມືອງສີໂຄດ. ດຽວມື້ນີ້ເຮົາລອງໄປເບິ່ງ. ຂຶ້ນໄປຊື່ໆ ກໍຊິເປັນຕະຫຼາດແລງໜອງດ້ວງທຸກຄົນ. ເສັ້ນທາງນີ້ກໍບໍ່ຄ່ອຍສູ່ມາປານໃດ. ແຖວນີ້ກໍຄົນຈີນຢູ່ຫຼາຍແຖວນີ້ ຈີນມາເຮັດສາງເຄື່ອງຫຍັງຫຼາຍຢ່າງ. ຈາກທີ່ເຫັນນີ້ເນາະ ເຮືອນທີ່ເປັນແບບມັດສະຢິດນີ້ມີສອງບ່ອນທຸກຄົນ ມີສອງບ່ອນເນາະ. ຈື່ຈັກຢູ່ໃສແດ່ ແຕ່ວ່າຈື່ອີກບ່ອນໜຶ່ງນະ ຈັກຢູ່ແຖວໃດວະ. ເຮົາກໍບໍ່ຄ່ອຍຮູ້ປານໃດກ່ຽວກັບສາສະໜາອິດສະລາມປານໃດ. ມື້ນີ້ເຂົາເຈົ້າມາອີ່ຫຍັງເກາະ ເຂົາເຈົ້າມາເຂົ້າແບບເຂົ້າໂບດ ຄືເຂົາເຂົ້າໂບດຄາໂຕລິກຫັ້ນບໍເນາະ. ຍາກາດຕະຫຼາດໜອງດ້ວງທຸກຄົນ ແຖວໜອງດ້ວງ. ຖືໂອກາດຖ່າຍຄລິບເລີຍມື້ນີ້ກະໄດ້ອອກມາ. ດຽວເຮົາຊິລ້ຽວອອກໄປເບິ່ງແຖວຄອງເນາະ. ໄປທ່ຽວເສັ້ນທາງນີ້ດົນ ເສັ້ນທາງແຖວນີ້ກໍມີການກໍ່ສ້າງຫຼາຍໆຢ່າງຫຼາຍ. ດຽວຊິລ້ຽວຊ້າຍເດີທຸກຄົນ ພາລົງໄປຖະໜົນອາຊຽນ ຖະໜົນເຕສອງ. ພຸ້ນທາງໜ້າເຮົາກໍເປັນໂຮງແຮມຮໍລິເດອິນ ບ່ອນນີ້ກໍສີ່ແຍກໄຟແດງໜອງດ້ວງ ເຮົາຊິລ້ຽວຂວາທຸກຄົນ. ຫາເບິ່ງຄອງສີໂຄດທຸກຄົນ ຄອງທີ່ວ່າຕໍ່ກັບສວນສີໂຄດ. ນີ້ເນາະ ທາງໜ້າເຮົາຊ້າຍມືນີ້ ຈະເປັນສວນສີໂຄດທີ່ເຂົາເຈົ້າກຳລັງປັບປຸງຢູ່. ດຽວຫາທາງເຂົ້າໄປທາງຫຼັງ. ບ່ອນນີ້ກໍຖະໜົນເຕສອງ ຫຼື ຖະໜົນອາຊຽນ. ດຽວຊິລ້ຽວກັບທຸກຄົນ. ເຮົາກໍລ້ຽວກັບມາເນາະ ລ້ຽວຂຶ້ນມາ. ດຽວໄປເບິ່ງເຫັນຮ່ອມໜຶ່ງ ເບິ່ງວ່າມັນເຂົ້າໄປໄດ້ບໍ່. ກໍມີຫຼາຍຄົນຢາກເຫັນຄອງ ຫຼືວ່າສວນສີໂຄດ. ລ້ຽວຂວາບໍ່? ໜອງດ້ວງເໜືອ ມັນຊິຮອດໃສ? ຮ່ອມນີ້ກໍບໍ່ເຄີຍເຂົ້າມາຈັກເທື່ອ. ໂອ້ ຫ້ອງແຖວເດ້. ໂອ້ ເຂົ້າມານີ້ເປັນຊອຍຕັນ ເປັນຫ້ອງແຖວບໍ່ນີ້. ເອົາ ດຽວເຮົາຊິພາຂຶ້ນໄປເບິ່ງເສັ້ນທາງທີ່ວ່າເຂົາເຈົ້າເຮັດໃໝ່ຕາມລຽບຄອງທຸກຄົນ ທີ່ຫຼາຍໆຄົນບໍ່ຄ່ອຍເຫັນເນາະ ເຮົາກໍບໍ່ໄດ້ຄ່ອຍທ່ຽວອີກທາງນັ້ນ. ແຕ່ວ່າບັງເອີນເວລາໄປສົ່ງລູກຄ້າ ຫຼືວ່າໄປສົ່ງເຄື່ອງ ເຮົາກໍເຫັນທຸກຄົນສະຖານທີ່ໃໝ່ໆ ກໍເລີຍຊິພາທຸກຄົນເບິ່ງນຳ. ບ່ອນໃດທີ່ເຮົາບໍ່ຄ່ອຍໄປ ແລ້ວກະບ່ອນໃດທີ່ທຸກຄົນຍັງບໍ່ທັນເຄີຍເຫັນ ໄປເບິ່ງກັນທຸກຄົນ. ເສັ້ນທາງເຕສອງໜອງດ້ວງທຸກຄົນ ບ່ອນນີ້ ຂວາມືກໍມີການກໍ່ສ້າງໂຮງແຮມ. ດຽວຊິພາທຸກຄົນຂຶ້ນໄປທາງພຸ້ນ. ໃຫ້ທຸກຄົນເບິ່ງກ່ອນໜ້ອຍໜຶ່ງເນາະ ໄດ້ມາທາງນີ້ແລ້ວກໍຈັ່ງຊິໄປຫາຮັບລູກຄ້າອີກຈັກຜູ້ໜຶ່ງ ແລ້ວກໍເມືອພັກຜ່ອນ. ມື້ນີ້ອາກາດຮ້ອນຫຼາຍ. ບັງເອີນໄດ້ລູກຄ້າຢູ່ແຖວຫ້ອງ ແຖວຮ້ານເຮົາ ກໍເລີຍອອກມາ ນັ່ງດັກຊຸມຢູ່ຮ້ານ. ເວລາມີລູກຄ້າກົດອໍເດີເຂົ້າມາກໍໄປທຸກຄົນ. ພາທຸກຄົນເຂົ້າມາຮ່ອມນີ້ ອອກໄປທາງລັດ. ຮ່ອມນີ້ກຳລັງເຮັດທາງຄອນກຣີດເຂົ້າມາຮອດບ່ອນ. ຮ່ອມນີ້ທຸກຄົນ ທີ່ມັນຊິສອດຂົວຫຼວງແຖວນີ້. ເຮົາກໍບໍ່ຄ່ອຍໄດ້ຖ່າຍໃຫ້ທຸກຄົນເບິ່ງເຂດຮ່ອມນີ້. ວັດຂົວຫຼວງນີ້ ຊ້າຍມືເຮົາ. ໄປທາງໜ້າເຮົານີ້ກໍຊິເປັນແຖວເຂດສີຫອມລະ. ນີ້ເປັນເສັ້ນທາງທີ່ເຂົາເຈົ້າເຮັດໃໝ່ ເສັ້ນທາງປູໃໝ່ບ່ອນ. ອອກມາກໍສອດໂຄ້ງຕົວນີ້ເນາະທຸກຄົນ ອອກຊ້າຍອອກຂວາ. ສຳລັບຄລິບນີ້ ຫຼາຍຄົນທີ່ບໍ່ເຄີຍເຫັນວຽງຈັນກໍຊິງົງໆແດ່ເນາະ ສຳລັບຄລິບນີ້. ເສັ້ນທາງນີ້ຂຶ້ນໄປກໍຊິອອກທົ່ງຂັນຄຳເດີທຸກຄົນ. ກໍຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກ ຢາກສະໜັບສະໜູນກັນກັບການຖ່າຍຄລິບເຮົາ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ. ແລະ ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກະສະບາຍດີ.